ທ່ານຜູ້ຊົມທີ່ເຄົາລົບ, ບົດຟ້ອນແປດທ່າທີ່ຕິດພັນກັບການດຳລົງຊີວິດຂອງຊົນເຜົ່າອິວມຽນໃນເມື່ອກ່ອນ ເປັນເອກະລັກທີ່ມາມີແຕ່ດຶກດຳບັນ, ຊຶ່ງມາຮອດປັດຈຸບັນນີ້ແມ່ນຊອກຫາຊົມຍາກແລ້ວ. ຈະເປັນຄືແນວໃດນັ້ນ ຕິດຕາມໄດ້ຈາກລາຍງານ. ນີ້ແມ່ນບົດຟ້ອນອັນເປັນເອກະລັກດັ້ງເດີມແທ້ໆ ທີ່ຫາຊົມໄດ້ຍາກຂອງຊົນເຜົ່າອິວມຽນ. ແມ່ນກະທັ່ງລູກຫຼານລຸ້ນໃໝ່ກໍບໍ່ສາມາດຈົດຈຳ ແລະ ກໍບໍ່ມີການນຳມາສະແດງໃນງານບຸນປະເພນີສຳຄັນຕ່າງໆ ຫຼື ແມ່ນແຕ່ການສະແດງຮັບໃຊ້ໃນງານບຸນສຳຄັນຂອງທາງການ, ຈົນອາດເວົ້າໄດ້ວ່າລືມໄປໝົດແລ້ວ. ມີພຽງແຕ່ການສະແດງທີ່ໃສ່ຊຸດຂອງເຜົ່າອິວມຽນ ສະແດງໃນງານຕ່າງໆ, ແຕ່ກໍເປັນການຟ້ອນໃນຮູບແບບ, ຈັງຫວະ, ທ່າທາງຂອງຊົນເຜົ່າອື່ນໆເທົ່ານັ້ນ. ບົດຟ້ອນທີ່ເປັນເອກະລັກດັ້ງເດີມແທ້ໆຂອງເຜົ່າອິວມຽນ ປະກອບມີແປດທ່າ ຄື ທ່າຖາງທາງ, ທ່າຖາງໄຮ່, ທ່າຈູດໄຮ່, ທ່າສັກເຂົ້າ, ທ່າເສຍຫຍ້າ, ທ່າກ່ຽວເຂົ້າ ຫຼື ຕັດເຂົ້າ, ທ່າເອົາເຂົ້າຂຶ້ນເລົ້າ, ທ່າມ່ວນຊື່ນຟ້ອນລຳພາຍຫຼັງສຳເລັດການຜະລິດ. ທ່າຟ້ອນເຫຼົ່ານີ້ສະແດງໃຫ້ເຫັນເຖິງວິຖີຊີວິດອັນດັ້ງເດີມຂອງຊົນເຜົ່າອິວມຽນ ທີ່ຕິດພັນກັບການຜະລິດໂດຍອີງໃສ່ທຳມະຊາດ. ເນື່ອງຈາກສະໄໝກ່ອນເຜົ່າອິວມຽນດຳລົງຊີວິດຢູ່ເຂດພູສູງທຸລະກັນດານ, ທຳການຜະລິດຫາລ້ຽງຊີບດ້ວຍການຖາງປ່າເຮັດໄຮ່ເຮັດສວນ, ຈຶ່ງພາໃຫ້ມີການປະດິດຄິດແຕ່ງບັນດາທ່າຟ້ອນເຫຼົ່ານີ້ເກີດຂຶ້ນ. ປັດຈຸບັນສັງຄົມມີການປ່ຽນແປງ, ປະເທດຊາດມີຄວາມຮຸ່ງເຮືອງສີວິໄລ, ຊົນເຜົ່າອິວມຽນໄດ້ເຄື່ອນຍ້າຍມາດຳລົງຊີວິດຢູ່ເຂດທົ່ງພຽງ, ເຂດຕົວເມືອງໃຫຍ່ ແລະ ຍຶດຖືອາຊີບອື່ນລ້ຽງຊີບແທນການຖາງປ່າເຮັດໄຮ່ ເຊັ່ນ ຄ້າຂາຍ, ເຮັດນາ, ລ້ຽງສັດ ແລະ ເປັນພະນັກງານລັດຖະກອນຈຳນວນໜຶ່ງ, ຈຶ່ງເຮັດໃຫ້ບົດຟ້ອນເຫຼົ່ານີ້ຄ່ອຍໆຈາງຫາຍໄປກັບການເວລາ ແລະ ວິຖີຊີວິດໃໝ່, ຈົນບໍ່ຮູ້ວ່າລືມໄປໃນເວລາໃດ ແລະ ໃຜຈະສາມາດຈົດຈຳໄດ້ແດ່. ມາຮອດມື້ນີ້ ພວກເຂົາເຫຼົ່ານີ້ໄດ້ຄ່ອຍໆລິເລີ່ມຫວນຄືນທ່າຟ້ອນອັນເປັນເອກະລັກນີ້ຄືນມາ ເພື່ອເປັນແບບຢ່າງໃຫ້ຄົນລຸ້ນໃໝ່ໄດ້ຮ່ຳຮຽນ ແລະ ສືບທອດຕໍ່ໄປ. ນອກຈາກທີ່ກ່າວມາຂ້າງເທິງນີ້ແລ້ວ, ເຜົ່າອິວມຽນຍັງມີບົດຟ້ອນທີ່ເປັນເອກະລັກອີກອັນໜຶ່ງທີ່ຖືກລືມ, ນັ້ນກໍຄືການຟ້ອນລຳວົງ, ເຊິ່ງໃນສະໄໝກ່ອນນິຍົມກັນຟ້ອນໃນງານບຸນປະເພນີສຳຄັນ ແລະ ງານສັງສັນຕ່າງໆ ເຊັ່ນ ປີໃໝ່ຂອງເຜົ່າ, ງານແຕ່ງດອງ ແລະ ງານອື່ນໆ. ມາຮອດປັດຈຸບັນແມ່ນບໍ່ຫຼົງເຫຼືອໄວ້ໃນສັງຄົມຂອງເຜົ່າອິວມຽນແລ້ວ. ເພື່ອສືບສານມໍລະດົກອັນດີງາມ ແລະ ມົນສະເໜ່ເຫຼົ່ານີ້ໄວ້, ຄົນລຸ້ນໃໝ່ຕ້ອງໄດ້ນຳມາສຶກສາຮ່ຳຮຽນ, ປະດິດສ້າງ ແລະ ນຳໃຊ້ຄືນໃໝ່ຢ່າງຖືກຕ້ອງຕາມວິທີດັ້ງເດີມ, ພ້ອມທັງສົ່ງເສີມການອະນຸລັກວັດທະນະທຳໃນທາງທີ່ສ້າງສັນ ແລະ ຍືນຍົງ, ເພື່ອເປັນການອະນຸລັກຮັກສາມູນມໍລະດົກອັນລ້ຳຄ່າ ທີ່ບັນພະບຸລຸດຂອງພວກເຮົາໄດ້ປະໄວ້ໃຫ້, ທັງເປັນການອະນຸລັກວັດທະນະທຳບັນດາເຜົ່າທີ່ເປັນຄັງສາງຂອງວັດທະນະທຳວົງຄະນະຍາດລວມຂອງຊາດໄວ້ໃຫ້ຊົ່ວກາລະນານ.